ປັນວັນ ໃນວັນທີ 3 ຕຸລາ 2025 ທີມຂ່າວໂທລະພາບນະຄອນຫຼວງວຽງຈັນ ໄດ້ມີໂອກາດສຳພາດທ່ານ ພົມມີ ໄຊຍະສານ ອະດີດຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ນະຄອນຫຼວງວຽງຈັນ, ປັດຈຸບັນເປັນທີ່ປຶກສາໂຮງຮຽນອະນຸບານປະຖົມມັດທະຍົມສາຍຝົນ ກ່ຽວກັບບາງທັດສະນະຕໍ່ວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ ທີ່ຈະໝູນວຽນມາຮອດໃນມໍ່ໆນີ້, ເຊິ່ງທ່ານໄດ້ກ່າວວ່າ ຄູ ຫຼື ອາຈານ ປຽບເໝືອນໝາກຫົວໃຈຂອງລະບົບການສຶກສາ, ແມ່ນປັດໄຈສຳຄັນໃນການກຳນົດຜົນການຮຽນຂອງນັກຮຽນ, ນັກສຶກສາ. ຂະນະດຽວກັນ, ຄູຍັງເປັນຜູ້ສ້າງແຮງບັນດານໃຈ ແລະ ກະຕຸ້ນໃຫ້ນັກຮຽນມີຄວາມມັກຮັກໃນການຮຽນຮູ້, ຄົ້ນພົບຄວາມສາມາດຂອງຕົນເອງ. ສາມາດເວົ້າໄດ້ວ່າ ຄູຄືຜູ້ສ້າງຄົນໃຫ້ມີຄຸນນະພາບ ເພື່ອເປັນກຳລັງໃນການພັດທະນາສັງຄົມ ແລະ ເສດຖະກິດຂອງຊາດ. ຄູມີບົດບາດສຳຄັນທີ່ສຸດ ແລະ ເປັນສູນກາງໃນການພັດທະນາຊັບພະຍາກອນມະນຸດ, ເຊິ່ງເປັນກຳລັງຫຼັກໃນການສ້າງສາ ແລະ ພັດທະນາປະເທດຊາດ. ບົດບາດສຳຄັນເຫຼົ່ານັ້ນລວມມີ ຄູເປັນຜູ້ສ້າງພື້ນຖານຄວາມຮູ້, ຖ່າຍທອດຄວາມຮູ້, ທັກສະພື້ນຖານ, ແນວຄິດທີ່ຈຳເປັນເພື່ອໃຫ້ນັກຮຽນສາມາດນຳໄປຕໍ່ຍອດໃນການຮຽນຮູ້ຂັ້ນສູງ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ອະນຸຍາດໃຫ້ຂ້າພະເຈົ້າມາສຳພາດເນາະ ກ່ຽວກັບເນື້ອໃນກ່ຽວກັບງານວັນຄູແຫ່ງຊາດ. ຊັ້ນໃນນາມຂ້າພະເຈົ້າເປັນພະນັກງານຜູ້ໜຶ່ງເນາະ, ທັດສະນະຂອງວັນຄູນີ້ແມ່ນ ຄິດວ່າວັນຄູແຫ່ງຊາດແມ່ນມີຄວາມໝາຍຄວາມສຳຄັນຍິ່ງເນາະ, ເຊິ່ງວ່າມີຄວາມສຳຄັນທີ່ສຸດສຳລັບຂ້າພະເຈົ້າເນາະ ກໍຄືແຫ່ງຊາດເນາະ, ເຊິ່ງວ່າທຸກໆປີແມ່ນໄດ້ຈັດງານວັນຄູນີ້ຂຶ້ນ ກໍເນື່ອງມາຈາກມີປະຫວັດແຫ່ງຄວາມເປັນມາຂອງຄູ ຢູ່ໃນສະຕະວັດທີ 14 ເນາະ, ກໍຄືທ່ານນາຍຄູຄຳເນາະ ເພິ່ນໄດ້ຈົບການສຶກສາໃນປີ ຄ.ສ. 1907 ເນາະ, ໄດ້ຈົບການສຶກສາຈາກການຝຶກອົບຮົມເປັນຄູ ແລ້ວເພິ່ນກໍໄດ້ເປັນຄົນທຳອິດທີ່ເປັນຄູຢູ່ໃນປະເທດລາວເຮົາເນາະ. ຫຼັງຈາກນັ້ນເພິ່ນກໍໄດ້ສຶກສາອົບຮົມແນວຄິດໃຫ້ແກ່ພະສົງເນາະ, ເພິ່ນກໍໄດ້ສອນຢູ່ໃນໂຮງຮຽນສົງຢູ່ໃນວຽງຈັນນີ້. ກໍໄດ້ສຶກສາອົບຮົມແນວຄິດໃຫ້ແກ່ພະສົງ ໃຫ້ໄດ້ມີແນວຄິດຮັກຊາດ ແລ້ວກໍໃຫ້ເປັນນາຍຄູອີກຫຼາຍໆທ່ານຢູ່ໃນລາວຂອງພວກເຮົາ. ເນື່ອງຈາກວັນສຳຄັນຄືແນວນັ້ນ ເພິ່ນຈຶ່ງກຳນົດເນາະ ເອົາວັນຄູແຫ່ງຊາດນີ້ ແມ່ນເລີ່ມເອົາວັນທີຂອງນາຍຄູຄຳ ເພິ່ນເຂົ້າເປັນຄູເນາະ ກໍຄືວັນທີ 7 ຕຸລາ ປີ 1994 ນີ້ແມ່ນຢູ່ລາວເຮົາໄດ້ກຳນົດເອົາແນວນັ້ນເນາະ. ເນື່ອງຈາກທີ່ເພິ່ນໄດ້ກຳນົດເອົາວັນທີ 7 ຕຸລາ ເປັນວັນທີ່ເຂົ້າເປັນຄູຂອງນາຍຄູຄຳໃນປີ ຄ.ສ. 1907 ຫັ້ນເນາະ. ສະນັ້ນທຸກໆປີເນາະ ບໍ່ວ່າແຕ່ຢູ່ໂຮງຮຽນແຫ່ງໃດຢູ່ໃນຊາດລາວຂອງພວກເຮົາ ກໍແມ່ນໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດນີ້ຂຶ້ນຢ່າງເປັນທາງການເນາະ. ແລະ ສຳລັບຄູນີ້ຖືວ່າມີບົດບາດສູງເນາະ ສູງເດັ່ນ ເພາະວ່າເປັນຜູ້ທີ່ໃຫ້ ເປັນຜູ້ທີ່ສິດສອນລູກຫຼານ ທຸກໆຂະແໜງການໃດກໍຕາມ ກໍຕ້ອງໄດ້ມາຜ່ານສາຍຂາຈາກຄູອາຈານເປັນຜູ້ອົບຮົມສັ່ງສອນ, ບໍ່ວ່າຊິເປັນທະຫານ ບໍ່ວ່າຊິເປັນຕຳຫຼວດ ກໍຕ້ອງໄດ້ຜ່ານການຮຽນຮູ້ຈາກຄູທັງນັ້ນໝົດເນາະ. ສະນັ້ນເຫັນວ່າມີບົດບາດສູງທີ່ສຸດສຳລັບຂ້າພະເຈົ້າຄິດເນາະ, ແຕ່ທ່ານອື່ນໆກໍຊິຄິດຄືກັນ ແມ່ນມີບົດບາດຫຼາຍ. ສະນັ້ນ ຂ້າພະເຈົ້າຢາກຮຽກຮ້ອງມາຍັງລູກຫຼານນັກຮຽນທົ່ວປວງຊົນລາວທັງຊາດນີ້ ໃຫ້ຮູ້ຈັກກະຕັນຍູກະຕະເວທີ ໃຫ້ຮູ້ຈັກບຸນຄຸນຂອງຄູອາຈານເນາະ, ບໍ່ວ່າຈະເປັນຢູ່ແຂວງໃດກໍຕາມເນາະ, ເວົ້າລວມທົ່ວປະເທດເນາະ, ເວົ້າສະເພາະກໍຄືນະຄອນຫຼວງວຽງຈັນ ກໍຄືໂຮງຮຽນສາຍຝົນ. ຢາກໃຫ້ລູກຫຼານນັກຮຽນນີ້ນຳເອົາຄວາມຮູ້ທີ່ຄູອາຈານນັ້ນສິດສອນ ເພື່ອເອົາໄປປະຕິບັດຕົນເອງ ໃຫ້ມັນເກີດດອກອອກຜົນ ເປັນຄົນດີຢູ່ໃນສັງຄົມ, ເປັນລູກສິດທີ່ດີຂອງຄູອາຈານ, ເປັນພົນລະເມືອງດີຂອງຊາດເນາະ, ເປັນໜໍ່ແໜງທີ່ດີຂອງປະເທດຊາດ, ແລ້ວມາສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຖາວອນເນາະ. ນະໂອກາດສຸດທ້າຍນີ້ ຂ້າພະເຈົ້າເອງຂໍສະແດງຄວາມຂອບອົກຂອບໃຈນຳການນຳທົ່ວປະເທດ ເວົ້າລວມ ເວົ້າສະເພາະກໍຄືການນຳສຶກສາທີ່ໄດ້ອົບຮົມສັ່ງສອນ ບໍ່ວ່າຊິເປັນ ຫຼາຍໆທ່ານ ໂດຍສະເພາະແມ່ນຂ້າພະເຈົ້າເອງເນາະ ຈົນວ່າຂ້າພະເຈົ້າໄດ້ປະສົບຜົນສຳເລັດມາຮອດເທົ່າທຸກມື້ນີ້. ອວຍໄຊໃຫ້ພອນແກ່ບັນດາທ່ານການນຳທົ່ວປະເທດ ຈົ່ງມີແຕ່ສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ຊີ້ນຳນຳພາປະເທດຊາດ ເວົ້າລວມ, ເວົ້າສະເພາະກໍແມ່ນການນຳກະຊວງສຶກສາທິການ ແລະ ກິລາ, ການນຳພະແນກສຶກສາທິການ ແລະ ກິລາ ແລະ ການນຳຫ້ອງການສຶກສາທິການ ແລະ ກິລາເມືອງ. ຍາມໃດກໍໄດ້ຊີ້ນຳນຳພາ ແລະ ເອົາໃຈໃສ່ ລົງໃກ້ຊິດຕິດແທດກັບຂັ້ນລຸ່ມສະເໝີ, ຈຶ່ງເຮັດໃຫ້ຜົນສຳເລັດປາກົດຂຶ້ນມາຢ່າງຈົບງາມ. ມາຮອດນີ້ ຂ້າພະເຈົ້າອີກເທື່ອໜຶ່ງ ຂໍອວຍໄຊໃຫ້ພອນແກ່ບັນດາທ່ານທັງໝົດໃນທົ່ວປະເທດ ຈົ່ງມີແຕ່ສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ. ຂໍຂອບໃຈ. ທ່ານຍັງໃຫ້ຮູ້ຕື່ມວ່າ, ດັ່ງນັ້ນ ເພື່ອໃຫ້ການຮຽນການສອນມີປະສິດທິພາບສູງສຸດ, ຄູຕ້ອງບໍ່ຢຸດນິ່ງໃນການພັດທະນາ ແລະ ປັບປຸງຕົນເອງໃຫ້ທັນກັບສະພາບການປ່ຽນແປງ. ສິ່ງທີ່ຄູຄວນພັດທະນາ ແລະ ປັບປຸງຕົນເອງກໍມີຫຼາຍດ້ານ ເປັນຕົ້ນແມ່ນ ດ້ານຄວາມຮູ້ ແລະ ວິຊາຊີບ, ໂດຍສະເພາະຕ້ອງຕິດຕາມຄວາມຮູ້ໃໝ່ໆ ແລະ ຄວາມກ້າວໜ້າໃນສາຂາວິຊາທີ່ຕົນເອງສອນຢູ່ສະເໝີ ແລະ ນຳໃຊ້ເຕັກໂນໂລຊີພັດທະນາທັກສະໃນການໃຊ້ເຄື່ອງມື ແລະ ເຕັກໂນໂລຊີດິຈິຕອນເຂົ້າໃນການສອນ ເພື່ອເຮັດໃຫ້ການຮຽນຮູ້ໜ້າສົນໃຈ. ທ່ານ ຈຳປີ ເຮືອງທະວົງ ຫົວໜ້າທະນາຄານສົ່ງເສີມກະສິກຳຈຳກັດ ສາຂາແຂວງຫຼວງພະບາງ ພ້ອມດ້ວຍຄະນະ ໄດ້ລົງຕິດຕາມວຽກງານການປ່ອຍເງິນກູ້ສິນເຊື່ອດອກເບ້ຍຕ່ຳຢູ່ເມືອງນ້ຳບາກ. ທ່ານ ຈຳປີ ເຮືອງທະວົງ ໄດ້ກ່າວວ່າ ການລົງມາເຄື່ອນໄຫວຕິດຕາມໃນຄັ້ງນີ້ ກໍເພື່ອຕິດຕາມຄວາມຄືບໜ້າຂອງລູກຄ້າທີ່ໄດ້ຮັບເງິນກູ້ນະໂຍບາຍດອກເບ້ຍຕ່ຳຈາກລັດຖະບານ ກໍຄືນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ຜ່ານທະນາຄານສົ່ງເສີມກະສິກຳ ເປັນຕົ້ນແມ່ນ ຟາມງົວ ສາຍມາລາພອນ ຢູ່ບ້ານນ້ຳມອງ ແລະ ໂຮງງານນ້ຳກ້ອນຕຸ້ຍເພັດວິໄລ ຢູ່ບ້ານຫົວນາ ເມືອງນ້ຳບາກ ແຂວງຫຼວງພະບາງ. ໃນໂອກາດທີ່ລົງມາເຄື່ອນໄຫວຕິດຕາມໃນຄັ້ງນີ້ ກໍໄດ້ຢ້ຽມຢາມຖາມຂ່າວພະນັກງານຢູ່ໜ່ວຍບໍລິການຂອງເມືອງນ້ຳບາກ ເພື່ອຖາມເບິ່ງຄວາມສະດວກ, ຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໄລຍະຜ່ານມາ. ຈາກນັ້ນກໍໄດ້ໄປຢ້ຽມຢາມຟາມງົວສາຍມາລາພອນ ແລະ ໂຮງງານນ້ຳກ້ອນຕຸ້ຍເພັດວິໄລ. ໃນໂອກາດນີ້ ທ່ານ ສາຍນ້ອຍ ເຈົ້າຂອງຟາມງົວສາຍມາລາພອນ ກໍໄດ້ກ່າວສະແດງຄວາມຂອບໃຈຈາກລັດຖະບານທີ່ມີນະໂຍບາຍດີໆແບບນີ້ໃຫ້ກັບປະຊາຊົນ ພາຍຫຼັງໄດ້ຮັບເງິນກູ້ຈາກລັດຖະບານຜ່ານທະນາຄານສົ່ງເສີມກະສິກຳໃນຕົ້ນປີທີ່ຜ່ານມານີ້. ຕົນເອງກໍໄດ້ນຳເອົາມາບຸກເບີກຟາມງົວ ເປັນຕົ້ນແມ່ນໄດ້ນຳໄປຊື້ແມ່ພັນຈຳນວນ 80 ໂຕ, ພໍ່ພັນ 10 ໂຕ, ຂະຫຍາຍສວນຫຍ້າ, ຊື້ເຫຼັກໜາມອ້ອມຮົ້ວຟາມ ແລະ ແປງທາງຂອບເຂດຟາມງົວໃຫ້ມີຄວາມສະດວກສະບາຍ. ປັດຈຸບັນໃນຟາມຂອງລາວມີງົວທັງໝົດ 158 ໂຕ ແລະ ມີແຜນຈະຊື້ເພີ່ມອີກ ເພື່ອໃຫ້ພຽງພໍກັບຄວາມຕ້ອງການຂອງຕະຫຼາດ. ທ່ານນາງ ຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກພາກພູມໃຈທີ່ສຸດຕໍ່ອາຊີບຄູຂອງຕົນ ໃນຕະຫຼອດໄລຍະ 48 ປີຜ່ານມາ. ໃນນັ້ນໄດ້ຮັບຕຳແໜ່ງເປັນຜູ້ອຳນວຍການໂຮງຮຽນແມ່ນ 28 ປີ, ເຊິ່ງຄູຄູນວິໄລ ສຸດທີ່ພູມໃຈທີ່ໄດ້ທຸ່ມເທທັງຊີວິດ ເພື່ອອຸທິດໃຫ້ແກ່ການເປັນແມ່ພິມຂອງຊາດ ແລະ ໄດ້ເຫັນນັກຮຽນປະສົບຜົນສຳເລັດໃນໜ້າທີ່ວຽກງານ. ຄູຄູນວິໄລ ເຄນກິດຕິສັກ ມີຜົນງານທີ່ດີເດັ່ນຫຼາຍດ້ານ, ເຮັດໃຫ້ໄດ້ຮັບນາມມະຍົດເປັນຄູດີເດັ່ນລະດັບຊາດ ແລະ ລະດັບອາຊຽນ. ພ້ອມນີ້ຍັງໄດ້ຮັບນາມມະຍົດເປັນຄູປະຊາຊົນອີກດ້ວຍ. ສະບາຍດີ, ຂ້າພະເຈົ້າຊື່ ຄູນວິໄລ ເຄນກິດຕິສັກ, ເປັນຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຜ່ານມາຂ້າພະເຈົ້າເຄີຍມີຜົນງານ ແລະ ມີຜົນສຳເລັດຫຼາຍດ້ານເນາະ, ເຊັ່ນວ່າເນາະ, ໜຶ່ງ ການສ້າງໂຮງຮຽນໃຫ້ກາຍເປັນໂຮງຮຽນຕົວແບບ ແລະ ກະເປັນບ່ອນຖອດຖອນໃຫ້ແກ່ໂຮງຮຽນແຫ່ງອື່ນໃນທົ່ວປະເທດ. ອັນທີສອງ ກໍຄືສ້າງໂຮງຮຽນຂອງຕົນເອງໃຫ້ເປັນໂຮງຮຽນນິເວດສີຂຽວລະດັບອາຊຽນ. ສາມ ສ້າງນັກຮຽນເກັ່ງຂັ້ນ ປ.5 ໃຫ້ເປັນນັກຮຽນເກັ່ງທີ່ສອບເສັງໄດ້ຊະນະເລີດລະດັບຊາດ. ສຳລັບຕົວຂອງຂ້າພະເຈົ້າເອງກໍໄດ້ຖືກຄັດເລືອກເປັນຄູດີເດັ່ນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນກະຊວງ ແລະ ລະດັບຊາດ. ແລ້ວຕົນເອງກໍໄດ້ຕຳແໜ່ງວິຊາການຄືຄູຊຳນານການ. ນອກນັ້ນຍັງໄດ້ລາງວັນຄູດີເດັ່ນລະດັບອາຊຽນ ຄືໂຄງການລາງວັນຂອງສົມເດັດເຈົ້າຟ້າມະຫາຈັກຣີແຫ່ງລາຊະອານາຈັກໄທ. ລ່າສຸດໃນສົກຮຽນປີນີ້ ຂ້າພະເຈົ້າກໍໄດ້ຮັບນາມມະຍົດຄູປະຊາຊົນ. ເຈົ້າ, ການໄດ້ຮັບຜົນສຳເລັດໃນວຽກງານຕ່າງໆ ກໍຍ້ອນວ່າ ໜຶ່ງ ອັນທີໜຶ່ງກໍຕ້ອງເລື່ອງເພື່ອນຮ່ວມງານກ່ອນເນາະ, ສອງມາລະເລື່ອງຕົນເອງເນາະ ມີຄວາມກະຕືລືລົ້ນ ມີຄວາມດຸໝັ່ນໃນການຄົ້ນຄວ້າສິດສອນນັກຮຽນເນາະ. ຫາທຸກວິທີທາງທີ່ວ່າມາສິດສອນນັກຮຽນ ໃຫ້ນັກຮຽນເຂົ້າໃຈ, ນັກຮຽນຂອງເຮົາເປັນນັກຮຽນເກັ່ງ ແລະ ອີກຢ່າງໜຶ່ງ ໂຮງຮຽນຂອງພວກເຮົາເອງກໍເປັນໂຮງຮຽນທີ່ວ່າດີເດັ່ນຮອບດ້ານເນາະ ແລະ ນອກຈາກຕົວເອງເກັ່ງແລ້ວ ຍັງໄດ້ສົ່ງຕໍ່ຄວາມຮູ້ໃຫ້ແກ່ຄູພາຍໃນໂຮງຮຽນອີກເນາະ. ຖືວ່າຄູໂຮງຮຽນຂອງພວກເຮົານີ້ມີເຈັດທ່ານ ແຕ່ວ່າໄດ້ຮັບຕຳແໜ່ງວິຊາການແລ້ວຫ້າທ່ານ ຖືວ່າເປັນບ່ອນທີ່ວ່າສູງສຸດຂອງປະເທດເນາະ ທີ່ວ່າມີຄູເຈັດຄົນ ແລະ ໄດ້ຮັບຕຳແໜ່ງວິຊາການຫຼາຍທີ່ສຸດເນາະ. ໂອ້ ອັນເລື່ອງຄວາມພາກພູມໃຈໃນຊີວິດຄູນີ້ແມ່ນທີ່ສຸດແຫຼະເນາະ ເພາະວ່າໃຈມັກໃນຄວາມເປັນຄູ ແລ້ວກໍຮັກເດັກນ້ອຍ ມີຄວາມດີໃຈທີ່ວ່າເວລາເຫັນເດັກນ້ອຍທີ່ວ່າເຂົາເຈົ້າມີຜົນສຳເລັດ ແລະ ກໍມີຫຼາຍໆຄົນດຽວນີ້ທີ່ວ່າເຄີຍເປັນນັກຮຽນຜ່ານມາຫັ້ນນະ ເຂົາເຈົ້າປະສົບຜົນສຳເລັດໃນຊີວິດ ລາງຄົນກໍເປັນເຈົ້າຂອງໂຮງຮຽນ ເປັນນັກທຸລະກິດ ຫຼື ອື່ນໆອີກຫຼາຍຢ່າງ. ແຕ່ມີບາງຄົນທີ່ວ່າເປັນທະຫານ ຕຳຫຼວດ ເຂົາກໍຍັງສາມາດເອົາລູກເຂົາເຈົ້າກັບຄືນມາໃຫ້ແມ່ສອນອີກ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີນີ້ເນາະ ຂ້າພະເຈົ້າຂໍອວຍພອນໃຫ້ນາຍຄູທຸກໆທ່ານ ພ້ອມທັງຜູ້ທີ່ເຮັດວຽກງານການສຶກສາໃນທົ່ວປະເທດເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ມີພະລານາໄມສົມບູນ ມີຄວາມຜາສຸກ ປາດຖະໜາສິ່ງໃດຂໍໃຫ້ໄດ້ ແລະ ຕັ້ງໃຈເຮັດວຽກງານຂອງພວກເຮົາເພື່ອລູກຫຼານໃນອະນາຄົດ ແລະ ຂໍໃຫ້ທຸກທ່ານຈົ່ງມີຜົນສຳເລັດໃນວຽກງານທີ່ຕົນປະຕິບັດຢູ່. ຄູຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເປັນຄູຕົວແບບທີ່ດີເດັ່ນອີກທ່ານໜຶ່ງຂອງນະຄອນຫຼວງວຽງຈັນ ແລະ ຂອງຊາດ, ເຊິ່ງປຽບເໝືອນແມ່ພິມຜູ້ປະເສີດທີ່ສິດສອນລູກຫຼານນັກຮຽນດ້ວຍຄວາມຮັກ ເພື່ອສ້າງໃຫ້ລູກສິດເປັນຄົນດີ, ມີຄວາມຮູ້ຄວາມສາມາດ, ເຊິ່ງຄວາມພາກພູມໃຈອັນສູງສົ່ງນີ້ ຈະຝັງເລິກຢູ່ໃນຊີວິດຈິດໃຈຂອງຄູຄູນວິໄລ. ພາຍໃນປີໜຶ່ງ ພະສົງສາມະເນນຈະຈຳພັນສາເປັນເວລາ 3 ເດືອນ ຄື ເລີ່ມແຕ່ແຮມ 1 ຄ່ຳເດືອນ 8 ລາວ ເຖິງຂຶ້ນ 15 ຄ່ຳເດືອນ 11 ລາວ. ບຸນອອກພັນສາເປັນບຸນປາງໜຶ່ງໃນຮີດ 12 ຂອງລາວເຮົາ ທີ່ສືບທອດປະຕິບັດກັນມາແຕ່ບູຮານນະການ, ຊຶ່ງກ່ອນຈະອອກພັນສານັ້ນ ພະສົງຕ້ອງປະວໍລະນາຕົວກ່ອນ. ຄຳວ່າປະວໍລະນາ ແປວ່າ ການເປີດໂອກາດໃຫ້ພະສົງສາມາດວ່າກ່າວຕັກເຕືອນກັນໄດ້, ເພາະວ່າເມື່ອອອກພັນສາແລ້ວ ຕ່າງຄົນຕ່າງໄປ, ບາງເທື່ອອາດຈະມີຜູ້ເຮັດຜິດລະບຽບວິໄນ. ດັ່ງນັ້ນ, ພະສົງຜູ້ທີ່ມີເຈດຕະນາດີກໍຈະສາມາດຕັກເຕືອນເຊິ່ງກັນແລະກັນໄດ້. ການເຮັດບຸນອອກພັນສາແມ່ນພະສົງສາມະເນນຈະຕື່ນແຕ່ເຊົ້າ, ຕີກອງດຶກ, ຕີຄ້ອງ, ຕີລະຄັງ, ໄຫວ້ພະສູດມົນພ້ອມກັນ ແລ້ວກ່າວຄຳປະວໍລະນາ. ສ່ວນຊາວບ້ານກໍກຽມເຂົ້າວັດຕັກບາດ, ເຮັດບຸນສິນກິນທານ ເພື່ອອຸທິດບຸນກຸສົນໄປຫາຜູ້ທີ່ລ່ວງລັບໄປແລ້ວ, ພ້ອມທັງກຽມອາຫານຫວານຄາວ ເພື່ອໃຫ້ທານ, ຮັກສາສິນ, ຟັງທຳມະເທດສະໜາຮ່ວມກັນທີ່ວັດ, ພ້ອມທັງໄຕ້ປະທີບ, ໄຫຼເຫື່ອໄຟນ້ຳ, ເຫື່ອໄຟໂຄກ ແລະ ຈູດບັ້ງໄຟດອກ ເພື່ອບູຊາພະສຳມາສຳພຸດທະເຈົ້າ. ໃນມື້ຂຶ້ນ 15 ຄ່ຳເດືອນ 11 ລາວ, ຊາວບ້ານ ແລະ ພະສົງສາມະເນນຈະຮ່ວມກັນສ້າງເຫື່ອໄຟຂຶ້ນໃນຂອບເຂດວັດ ບ່ອນທີ່ເໝາະສົມ. ພໍຮອດຕອນຄ່ຳກໍນຳປະທີບ, ນ້ຳມັນ, ດອກໄມ້, ທູບທຽນ ມາຈູດໄຕ້ບູຊາພະລັດຕະນະໄຕ. ບາງບ່ອນຢູ່ໃກ້ແມ່ນ້ຳກໍເຮັດເຫື່ອໄຟ ແລ້ວນຳໄປໄຫຼນ້ຳ, ຖືວ່າເປັນການບູຊາທີ່ມີອານິສົງຫຼາຍ. ຕົວຢ່າງເຊັ່ນ ພະອະນຸລຸດທະເຖລະ ເປັນພະສາວົກທີ່ໄດ້ຍົກຍ້ອງວ່າເປັນພະອໍລະຫັນຜູ້ມີຕາທິບເບິ່ງກວ້າງເຫັນໄກໄດ້ ເພາະອານິສົງຖວາຍປະທີບໃນເມື່ອກ່ອນ ຈຶ່ງນິຍົມກັນປະຕິບັດມາຮອດປັດຈຸບັນ. ນອກຈາກນີ້, ມູນເຫດແຫ່ງການໄຫຼເຫື່ອໄຟໃນບຸນອອກພັນສາປະວໍລະນາ ກໍເພື່ອບູຊາຮອຍພະບາດ ແລະ ເພື່ອເປັນການຕ້ອນຮັບການສະເດັດກັບລົງມາໂລກມະນຸດຂອງພະພຸດທະເຈົ້າ ທີ່ໄປເທດສະໜາໂຜດມານດາ ແລະ ຈຳພັນສາໃນສະຫວັນຊັ້ນດາວະດຶງ ເປັນເວລາ 3 ເດືອນ. ດັ່ງນັ້ນ, ໃນມື້ຂຶ້ນ 15 ຄ່ຳເດືອນ 11 ລາວ, ຊາວບ້ານຈຶ່ງນິຍົມຈູດປະທີບໂຄມໄຟ ເພື່ອບູຊາພະພຸດທະເຈົ້າ. ນອກຈາກນັ້ນແລ້ວ, ຕາມຄວາມເຊື່ອຖື ກໍຍັງເປັນການບູຊາຮອຍພະພຸດທະບາດ ທີ່ເປັນສັນຍະລັກແຫ່ງຄວາມສະຫງົບ, ຄວາມສາມັກຄີ, ຈຶ່ງນິຍົມໄຫຼເຫື່ອໄຟ, ໄຫຼກະທົງ ເພື່ອບູຊາແມ່ຄົງຄາ, ເປັນການສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ແມ່. ໃນວັນທີ 6 ຕຸລາ 2025 ທີ່ອົງການກາແດງແຫ່ງຊາດລາວ, ທ່ານ ເຄນ ວາຊອງ ເອກອັກຄະລັດຖະທູດແຫ່ງການາດາປະຈຳລາວ ພ້ອມດ້ວຍທ່ານນາງ ແຄດລິນ ຊີເວີສ ເລຂາໂທ ໄດ້ນຳເງິນຈຳນວນ 50,000 ໂດລາການາດາ ມາມອບໃຫ້ກັບອົງການກາແດງແຫ່ງຊາດລາວ ເພື່ອປະກອບສ່ວນຊ່ວຍເຫຼືອບັນເທົາທຸກສຸກເສີນໃຫ້ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ສອງແຂວງຄື ແຂວງສະຫວັນນະເຂດ ແລະ ແຂວງສາລະວັນ ໃນພື້ນທີ່ເປົ້າໝາຍຫ້າບ້ານໃນເມືອງຊົນນະບູລີ ແລະ ສອງບ້ານໃນເມືອງສອງຄອນ ແຂວງສະຫວັນນະເຂດ. ສຳລັບແຂວງສາລະວັນແມ່ນມີ 12 ບ້ານໃນເມືອງຕຸ້ມລານ ແລະ ແປດບ້ານໃນເມືອງຕາໂອ້ຍ. ການມອບເງິນຊ່ວຍເຫຼືອຄັ້ງນີ້ຮັບໂດຍທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ເຂົ້າຮ່ວມເປັນສັກຂີພະຍານ. ສຳລັບເງິນຈຳນວນດັ່ງກ່າວນີ້ ແມ່ນຈະໄດ້ນຳໄປຈັດຊື້ເຄື່ອງຊ່ວຍເຫຼືອບັນເທົາທຸກ ແລະ ລົງແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບ, ລົງໂຄສະນາສົ່ງເສີມວຽກບົດບາດຍິງຊາຍ, ການປັບຕົວເຂົ້າກັບດິນຟ້າອາກາດ, ລົງຕິດຕາມ ແລະ ປະເມີນຜົນຫຼັງແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກໃຫ້ກັບພໍ່ແມ່ປະຊາຊົນຢ່າງທົ່ວເຖິງ. ໃນພິທີ, ທ່ານ ຄຳລາວັນ ຈັນທະລາວັນ ຍັງໄດ້ລາຍງານສະພາບການໃນປັດຈຸບັນນີ້ວ່າ ຍັງມີອີກຫຼາຍໆແຂວງໃນປະເທດລາວທີ່ຍັງຕ້ອງການຄວາມຊ່ວຍເຫຼືອ ເນື່ອງຈາກວ່າໃນຫຼາຍຂົງເຂດໄດ້ຮັບຜົນກະທົບຈາກພາຍຸໄພພິບັດນ້ຳຖ້ວມ ເຮັດໃຫ້ເກີດມີຄວາມເສຍຫາຍຢ່າງຫຼວງຫຼາຍ, ພ້ອມທັງກ່າວຂອບໃຈຢ່າງສູງຕໍ່ການຊ່ວຍເຫຼືອຄັ້ງນີ້ ແລະ ສັນຍາວ່າທາງອົງການກາແດງຈະດຳເນີນການໂດຍນຳເອົາເງິນຈຳນວນດັ່ງກ່າວນີ້ໄປໃຊ້ໃນທາງທີ່ເໝາະສົມ ແລະ ເຂົ້າເຖິງຜູ້ປະສົບໄພໄດ້ຢ່າງເຕັມທີ່. ການຊ່ວຍເຫຼືອນີ້ແມ່ນສ່ວນໜຶ່ງໃນຄວາມສຳພັນອັນດີງາມ ແລະ ຄວາມຮ່ວມມືລະຫວ່າງລາວ-ການາດາໃນທຸກໆດ້ານ, ໂດຍໜຶ່ງໃນດ້ານມະນຸດສະທຳຈະເປັນປັດໄຈສຳຄັນຂອງການສ້າງສັນຕິພາບ ແລະ ອັນດີງາມໃນພາກພື້ນ. ໃນວັນທີ 4 ຕຸລາ 2025 ຜ່ານມາ, ປະຊາຊົນຈາກບ້ານຈອມເພັດເໜືອ ເມືອງສີສັດຕະນາກ ນະຄອນຫຼວງຈັນ ພ້ອມດ້ວຍພໍ່ແມ່, ຍາດຕິພີ່ນ້ອງ ແລະ ໝູ່ເພື່ອນ, ເຊິ່ງນຳພາໂດຍພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ມອບໃຫ້ແກ່ນ້ອງນັກຮຽນໂຮງຮຽນ ແລະ ສູນພັດທະນາວິຊາຊີບມືແຫ່ງຄວາມຫວັງ, ໂດຍໃຫ້ການຕ້ອນຮັບຂອງທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ, ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານນາງ ນາທີພອນ ແສງສຸລິເດດ ປະຊາຊົນຈາກບ້ານຈອມເພັດເໜືອ ໄດ້ໃຫ້ສຳພາດວ່າ ການມາມອບເຄື່ອງໃນຄັ້ງນີ້ ແມ່ນເປັນຄວາມຕັ້ງໃຈເດີນທາງມາ ເນື່ອງໃນວັນເກີດຂອງຕົນເອງ ເພື່ອຢາກຮ່ວມທຳບຸນ ກໍຄືການໄດ້ຊ່ວຍເຫຼືອ ແລະ ໃຫ້ຄວາມສຳຄັນເບິ່ງແຍງຜູ້ພິການ ໃຫ້ໄດ້ຮັບຄວາມອົບອຸ່ນ, ໄດ້ຮັບການຊ່ວຍເຫຼືອ ແລະ ເອົາໃຈໃສ່ຈາກສັງຄົມຫຼາຍຂຶ້ນ, ຈຶ່ງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ແລະ ລ້ຽງອາຫານທ່ຽງໃຫ້ກັບນ້ອງໆນັກຮຽນ ລວມເປັນມູນຄ່າປະມານ 25 ລ້ານກີບ. ພໍດີມື້ນີ້ກະມີໂອກາດເນາະ ໄດ້ມາເຮັດ ກະເອີ້ນວ່າມອບເຄື່ອງອຸປະໂພກບໍລິໂພກ ແລ້ວກະມີອາຫານ ລ້ຽງອາຫານ ແລ້ວກະງົບປະມານສ່ວນໃດສ່ວນໜຶ່ງໃຫ້ແກ່ສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ເຊິ່ງເປັນສູນຂອງຄົນຫູໜວກປາກກືກ ທີ່ວ່າບໍ່ສາມາດໄດ້ຍິນສຽງ ບໍ່ສາມາດເວົ້າໄດ້. ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າທີ່ວ່າເປັນຄວາມງຽບ. ມື້ນີ້ກະພໍດີຄົບຮອບວັນເກີດ ກະເລີຍເປັນໂອກາດໜຶ່ງທີ່ວ່າໄດ້ຊວນພໍ່ແມ່ ຍາດຕິພີ່ນ້ອງ ແລະ ໝູ່ເພື່ອນໃນນາມສ່ວນຕົວມາຮ່ວມກັນລ້ຽງອາຫານ ແລ້ວກະບໍລິຈາກເຄື່ອງອຸປະໂພກບໍລິໂພກ ພ້ອມດ້ວຍມອບງົບປະມານໃຫ້ເຂົາເຈົ້າ ເພື່ອເປັນຄ່າບຳລຸງຮັກສາ ຄ່ານ້ຳຄ່າໄຟ ໃຫ້ແກ່ທັງສູນ ແລະ ທາງໂຮງຮຽນ. ຈຸດປະສົງໃນມື້ນີ້ກະເພື່ອຢ້ຽມຢາມຖາມຂ່າວນ້ອງໆ ອ້າຍເອື້ອຍນ້ອງ ທັງສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ທີ່ວ່າບໍ່ໄດ້ມາຢ້ຽມຢາມເຂົາເຈົ້າດົນແລ້ວ. ສ່ວນຫຼາຍກໍແມ່ນຕິດຕາມເຂົາເຈົ້າຜ່ານທາງສື່ອອນລາຍ ທາງເຟສບຸກຕ່າງໆ. ມື້ນີ້ກະເປັນໂອກາດດີເນາະ ມີເວລາກະເລີຍວ່າມາຫາເຂົາເຈົ້າ. ກະຢາກຮຽກຮ້ອງໃຫ້ສັງຄົມເຮົາ ເພາະວ່າເຂົາເຈົ້າເປັນຄົນທີ່ວ່າບໍ່ໄດ້ຍິນສຽງເຮົາ ຄືພວກເຮົາລົມກັນໃນປັດຈຸບັນເນາະ ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າ ເຂົາເຈົ້າກະຢາກເປັນສ່ວນໜຶ່ງທີ່ວ່າຢູ່ໃນສັງຄົມຂອງພວກເຮົາ ພັດທະນາສັງຄົມຂອງພວກເຮົາໃຫ້ມັນດີຂຶ້ນ. ຕ່າງແຕ່ວ່າເຂົາເຈົ້າຈະບໍ່ສາມາດເວົ້າເປັນນ້ຳສຽງໄດ້ ບໍ່ສາມາດໄດ້ຍິນສິ່ງທີ່ເຮົາຈະສື່ສານໄດ້. ສະນັ້ນ ເຂົາເຈົ້າກໍຈະໄດ້ຢູ່ແຕ່ໃນໂລກຂອງເຂົາເຈົ້າ. ກະຢາກຮຽກຮ້ອງວ່າບໍ່ໃຫ້ຕຳໜິ ຫຼືວ່າບູລີເຂົາເຈົ້າເນາະ. ເຖິງແມ່ນວ່າເຮົາຊິບໍ່ຄົບພິການທາງໃດທາງໜຶ່ງ ແຕ່ວ່າຜູ້ໃດກໍບໍ່ສາມາດເລືອກໄດ້ ແລ້ວກໍບໍ່ຢາກເກີດມາເປັນແບບນີ້. ນອກຈາກນີ້, ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດ ແລະ ໃຫ້ທຳມະກ່ຽວກັບການຊ່ວຍເຫຼືອວ່າ, ການຊ່ວຍເຫຼືອ ຫຼື ໃຫ້ຄວາມສຳຄັນແກ່ເພື່ອນມະນຸດດ້ວຍກັນ ແມ່ນເປັນບຸນອັນໃຫຍ່ຫຼວງ ທີ່ເພື່ອນມະນຸດດ້ວຍກັນຕ້ອງໄດ້ຄຳນຶງເຖິງ ຄືການຊ່ວຍເຫຼືອຜູ້ທີ່ໄດ້ຮັບຄວາມເດືອດຮ້ອນ, ທຸກຍາກ ຫຼື ຜູ້ພິການທາງສັງຄົມ ໃຫ້ໄດ້ຮັບການເອົາໃຈໃສ່ເບິ່ງແຍງ ແລະ ອຸ້ມຊູຈາກສັງຄົມ ກໍຄືເພື່ອນມະນຸດດ້ວຍກັນ ໃຫ້ເຂົາເຈົ້າໄດ້ມີຊີວິດການເປັນຢູ່ທີ່ດີ. ນັ້ນຄືຜົນບຸນອັນປະເສີດ. ການທີ່ມີຈິດໃຈສັດທາຊ່ວຍເພື່ອນມະນຸດໜຶ່ງຄັ້ງ ຫຼືວ່າໜຶ່ງຫົນ ນັ້ນຖືວ່າເປັນບຸນມະຫາສານໃນທາງພຸດທະສາສະໜາ. ດັ່ງນັ້ນ ມາໃນມື້ນີ້ ສູນແຫ່ງຄວາມຫວັງ ພ້ອມດ້ວຍສັດທາອອກຕົນຍາດໂຍມຄອບຄົວແສງສຸລິເດດ ມາແຈກເຄື່ອງອຸປະໂພກບໍລິໂພກ ແລະ ໃຫ້ຄວາມຫວັງໃຫ້ແກ່ນ້ອງໆ ທີ່ທັງພິການທັງຫູນັ້ນ ຖືວ່າເຮົານະເຮັດບຸນຍິ່ງໃຫຍ່. ດັ່ງນັ້ນ ອາດຕະມາໃນນາມຄະນະສົງນີ້ ຂໍເຊີນຊວນອອກຕົນຍາດໂຍມທ່ານທັງຫຼາຍ ທີ່ເປັນນັກທຸລະກິດກໍດີ, ຜູ້ຄ້າຊາວຂາຍກໍດີ ທີ່ໄດ້ຜົນກຳໄລກໍຂໍໃຫ້ແບ່ງເພື່ອນມະນຸດນຳກັນ, ຊ່ວຍນຳກັນ. ຖືວ່າເຮົາຊ່ວຍເພື່ອນມະນຸດນຳກັນຮ່ວມໂລກ, ຖືວ່າເຮົາໄດ້ບຸນອັນຍິ່ງໃຫຍ່. ເຂົາເອີ້ນວ່າ ທານັງ ທານັນຕິ ແປວ່າການໃຫ້ທານນັ້ນຍ່ອມຊະນະທັງປວງນັ້ນເອງ. ໂດຍສະເພາະການຊ່ວຍເຫຼືອເອື້ອເຟື້ອເຜີຍແຜ່ໃຫ້ເພື່ອນມະນຸດຮ່ວມໂລກນະ ຖືວ່າເປັນອານິສົງຍິ່ງໃຫຍ່ໃນທາງພຸດທະສາສະໜາ, ໂດຍສະເພາະການຊ່ວຍເຫຼືອທາງຕົກທຸກໄດ້ຍາກ, ເຂົ້ານ້ຳຊຳປາກໍດີ, ການແບ່ງວັດຖຸສິ່ງຂອງໃຫ້ແກ່ບຸກຄົນອື່ນ ຖືວ່າໄດ້ບຸນ ແລະ ສຳຄັນທີ່ສຸດ ອັນຊ່ວຍເພື່ອນມະນຸດທີ່ກຳລັງຮັບຄວາມລຳບາກທາງດ້ານຮ່າງກາຍກໍດີ, ຖືວ່າເຮົາໄດ້ອຸ້ມຊູຊີວິດໜຶ່ງ ຫຼືວ່າຫຼາຍໆຊີວິດນັ້ນ ໃຫ້ເຂົາມີຄວາມຫວັງ, ຖືວ່າເປັນແສງສະຫວ່າງໃນຊີວິດເຮົາເອງ ຫຼືວ່າເຮົາຈະໄດ້ໂພຄະຊັບສົມບັດຢ່າງມາກມາຍກ່າຍກອງ. ດັ່ງນັ້ນ ອອກຕົນໂຍມທ່ານທັງຫຼາຍ ຈົ່ງເຮັດບຸນໃຫ້ເພື່ອນມະນຸດນຳກັນ, ໃຫ້ມະນຸດນີ້ຖືວ່າເຮົາໄດ້ບຸນຫຼາຍກວ່າການເຮັດບຸນອື່ນໆອີກ. ໂອກາດນີ້ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ ໄດ້ລາຍງານວ່າ ໂຮງຮຽນ ແລະ ສູນຝຶກວິຊາຊີບຂອງພວກເຮົາ ບໍ່ແມ່ນພຽງແຕ່ສະຖານທີ່ເທົ່ານັ້ນ, ແຕ່ຍັງເປັນຄວາມຫວັງ, ຄວາມຮັກ ແລະ ເຊື່ອວ່າເດັກຫູໜວກທຸກຄົນໃນປະເທດລາວ ຄວນໄດ້ຮັບໂອກາດໃນການສຶກສາຢ່າງທົ່ວເຖິງ ແລະ ເປັນແສງສະຫວ່າງໃຫ້ນັກຮຽນອີກຫຼາຍຄົນ ທີ່ຍັງບໍ່ທັນໄດ້ເຂົ້າເຖິງການສຶກສາ. ໃນຖານະທີ່ເປັນໂຮງຮຽນເອກະຊົນແຫ່ງທຳອິດຂອງເດັກຫູໜວກໃນລາວ, ມີຄວາມມຸ່ງໝັ້ນທີ່ຈະສ້າງສະພາບແວດລ້ອມທີ່ປອດໄພ, ລ້ຽງດູ ແລະ ສ້າງຄວາມເຂັ້ມແຂງໃຫ້ເດັກຫູໜວກສາມາດເຕີບໃຫຍ່, ຮຽນຮູ້, ພັດທະນາ ແລະ ພົບຄວາມສຳເລັດໃນຊີວິດ. ໂດຍສຳລັບໂຮງຮຽນຂອງພວກເຮົາແມ່ນສອນຕັ້ງແຕ່ຫ້ອງກຽມຈົນຮອດ ປ.5 ເນາະ. ຖ້າສົມມຸດຈົບຮອດ ປ.5 ແລ້ວ ພວກເຮົາກໍສົ່ງຕໍ່ໄປ ມ.1 ຕາມສະຖານທີ່ທີ່ເໝາະສົມສຳລັບນ້ອງໆ. ສຳລັບສູນຝຶກວິຊາຊີບແມ່ນຂອງພວກເຮົາຕອນນີ້ມີຢູ່ 20 ຄົນ ແລະ ໂຮງຮຽນມີຢູ່ 30 ຄົນເຈົ້າ. ສ່ວນຝຶກວິຊາຊີບພວກເຮົາກໍຈະເນັ້ນໃສ່ກ່ຽວກັບວິຊາຊີບທີ່ເໝາະສົມກັບຄົນຫູໜວກໃນປະເທດລາວ ເຊັ່ນ ເສີມສວຍ, ການປຸງແຕ່ງ, ເຮັດຂະໜົມ, ເຮັດອາຫານ, ການອະນາໄມ, ເຮັດສວນຄົວ ປະມານນີ້ ອັນທີ່ເໝາະສົມກັບຄົນຫູໜວກ ເພື່ອໃຫ້ເຂົາເຈົ້າໄດ້ເຂົ້າຮອດເຂົ້າເຖິງວຽກງານໃຫ້ໄດ້ຫຼາຍທີ່ສຸດເຈົ້າ. ສຳລັບການສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາເນາະ ກໍແມ່ນມາຈາກພາກສ່ວນຂອງຜູ້ທີ່ມາບໍລິຈາກຊ່ວຍເຫຼືອ, ຜູ້ທີ່ຈິດໃຈດີ ຢາກມີສ່ວນຮ່ວມສະໜັບສະໜູນນ້ອງໆ ໃຫ້ໄດ້ຮັບການສຶກສາ ແລະ ຝຶກວິຊາຊີບເຈົ້າ. ແລະ ສຳລັບນ້ອງໆນັກຮຽນຂອງພວກເຮົາເນາະ ບໍ່ວ່າຈະເປັນສູນ ຫຼື ໂຮງຮຽນ ແມ່ນມາຈາກທົ່ວທຸກສາລະທິດ ແຂວງຕ່າງໆ ທົ່ວປະເທດເລີຍເຈົ້າ. ຈະມີພາກເໜືອ, ພາກໃຕ້, ທຸກທີ່ທຸກບ່ອນ. ເພາະວ່າໂຮງຮຽນຂອງພວກເຮົາເປັນໂຮງຮຽນເອກະຊົນແຫ່ງແລກທີ່ເປັນຂອງຄົນຫູໜວກຢູ່ໃນປະເທດລາວເຈົ້າ. ໂດຍ ແລະ ສູນຝຶກວິຊາຊີບກໍເປັນສູນຝຶກວິຊາຊີບແຫ່ງແລກ ແລະ ແຫ່ງດຽວໃນປະເທດລາວເນາະ. ກໍຄິດວ່າຈະມີການຂະຫຍາຍໂຕໃນອະນາຄົດ ໂດຍເຈົ້າ. ສຳລັບທ່ານໃດທີ່ມີລູກຫຼານເນາະ ທີ່ເປັນຄົນຫູໜວກ, ຫູໜວກກໍຄືບໍ່ສາມາດສື່ສານໄດ້, ບໍ່ໄດ້ຍິນ, ແຕ່ເພິ່ນຈະສື່ສານດ້ວຍພາສາມືເນາະ. ກໍຮຽນເຊີນບັນດາພໍ່ແມ່ຜູ້ປົກຄອງ ຫຼື ພີ່ນ້ອງທີ່ມີລູກຫຼານທີ່ເປັນພິການປະເພດນີ້ ສາມາດເຂົ້າມາປຶກສາກ່ອນເນາະ. ພວກເຮົາສາມາດໃຫ້ຄຳປຶກສາໄດ້ວ່າ ອໍ ລູກຂອງທ່ານເປັນຄົນພິການຫູເດີ ເປັນຄົນຫູໜວກ, ພວກເຮົາສາມາດເຂົ້າມາຮັບການສຶກສາໄດ້. ສ່ວນຄ່າໃຊ້ຈ່າຍແມ່ນພວກເຮົາສາມາດລົມກັນໄດ້ເນາະເຈົ້າ ວ່າພວກເຮົາກໍບໍ່ສາມາດເອົາ 100% ຫຼືວ່າ 50% ຫຼື 10% ເຈົ້າ, ແຕ່ວ່າພວກເຮົາສາມາດໃຫ້ຄຳປຶກສາ ແລະ ພວກເຮົາສາມາດໂອ້ລົມກັນໄດ້ກ່ຽວກັບຄ່າຮຽນເຈົ້າ. ແລະ ຫາກທ່ານໃດທີ່ສົນໃຈຢາກສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາ, ພວກເຮົາກໍຍິນດີຫຼາຍເນາະ. ບໍ່ວ່າຈະເປັນເຂົ້າສານ, ອາຫານແຫ້ງ, ອຸປະກອນການຮຽນຕ່າງໆ ຫຼືວ່າຢາກຈະສະໜັບສະໜູນເປັນ ທຶນການສຶກສາ ພວກເຮົາກໍຍິນດີຫຼາຍ. ຢາກຝາກເຖິງບັນດາປະຊາຊົນພີ່ນ້ອງທົ່ວໄປ ຜູ້ໃດທີ່ມີເງື່ອນໄຂ ທີ່ບໍ່ຮູ້ວ່າຈະໄປຊ່ວຍທາງໃດ ຫຼືວ່າເກັບເງິນໄວ້ໃສ ຫຼືວ່າຈະໄປບ່ອນໃດເພື່ອຊ່ວຍນ້ອງໆຄົນພິການໃນປະເທດລາວເນາະ. ຂ້າພະເຈົ້າເອງ ກຸໂສ ຂໍເຊີນບັນດາທ່ານມາທາງນີ້ກໍໄດ້ເຈົ້າ ເພາະວ່າພວກເຮົາຍັງມີນ້ອງໆຫຼາຍໆຄົນທີ່ຕ້ອງການຄວາມຊ່ວຍເຫຼືອຈາກທ່ານຢູ່. ທຸກກີບ ທຸກສິ່ງທຸກຢ່າງທີ່ພວກທ່ານເອົາໃຫ້ເນາະ ຈະເປັນປະໂຫຍດຫຼາຍສຳລັບນ້ອງໆ ບໍ່ແມ່ນແຕ່ຕອນນີ້ ຈະເປັນຜົນທີ່ດີໃນອະນາຄົດດ້ວຍ. ເຊິ່ງໃນນາມຂອງກຸໂສເອງກະຢາກຂໍຂອບໃຈທາງເພິ່ນ ແລະກະຄອບຄົວເນາະ ເນື່ອງໃນວັນເກີດຂອງເພິ່ນ. ກຸໂສເອງກະຢາກໃຫ້ເພິ່ນມີສຸຂະພາບແຂງແຮງ ປະສົບຜົນສຳເລັດໃນດ້ານໜ້າທີ່ວຽກງານຕ່າງໆ. ສຳລັບສູນ ແລະ ໂຮງຮຽນຂອງກຸໂສກະໄດ້ສ້າງຕັ້ງມາຕັ້ງແຕ່ປີ 2016 ເນາະ. ຫຼັງຈາກທີ່ສ້າງຕັ້ງມາແລ້ວ ພວກເຮົາກໍໄດ້ເຫັນວ່າມັນມີຫຼາຍຢ່າງທີ່ຕ້ອງໄດ້ພັດທະນາກ່ຽວກັບການຮຽນການສອນຂອງຄົນຫູໜວກ ບໍ່ວ່າຈະເປັນການສຶກສາ ແລະກະການຝຶກວິຊາອາຊີບໃຫ້ກັບຄົນຫູໜວກໃນປະເທດລາວ. ສະນັ້ນ ກຸໂສຈຶ່ງໄດ້ຄົ້ນຄວ້າ ແລະກະປຶກສາກັບທີມງານວ່າພວກເຮົາຈະເຮັດຈັ່ງໃດ ເພື່ອໃຫ້ຄົນຫູໜວກໃນປະເທດລາວນີ້ໄດ້ເຂົ້າຮອດເຂົ້າເຖິງການສຶກສາ ຫຼືວ່າມີວຽກເຮັດງານທຳໄດ້ເນາະ. ສະນັ້ນ ກຸໂສກໍເລີຍຕັດສິນໃຈເນາະ ຊອກຫາແຫຼ່ງທຶນ ຊອກຫາຜູ້ໃຈດີໃນການສະໜັບສະໜູນ ໃນການເຮັດໂຮງຮຽນ ກໍ່ສ້າງໂຮງຮຽນ ຫຼືວ່າສູນນັ້ນເອງ. ແລະ ກຸໂສກໍເຫັນວ່າມັນໄດ້ຜົນ ປະສົບຜົນສຳເລັດຕັ້ງແຕ່ປີ 2016 ເປັນຕົ້ນມາ ແລ້ວໂຮງຮຽນຫຼັງນີ້ກໍໄດ້ຮັບການຍອມຮັບເນາະ ຕັ້ງແຕ່ປີ 2023 ພວກເຮົາກໍໄດ້ເປີດເປັນທາງການ. ສ່ວນສູນຝຶກວິຊາຊີບ ພວກເຮົາກໍໄດ້ດຳເນີນຕັ້ງແຕ່ປີ 2016 ເປັນຕົ້ນມາຢູ່ແລ້ວ. ຖ້າຫາກວ່າບັນດາພໍ່ແມ່ພີ່ນ້ອງທ່ານໃດສົນໃຈຢາກເຂົ້າມາຢ້ຽມຢາມສູນ ຫຼື ໂຮງຮຽນຂອງພວກເຮົາ, ກຸໂສຍິນດີຕ້ອນຮັບເດີ້ທຸກຄົນ. ຢາກມາເຮັດກິດຈະກຳ, ຢາກມາລ້ຽງເຂົ້າ, ຢາກມາລ້ຽງອາຫານ ຫຼືວ່າຢາກເຂົ້າມາສື່ສານກັບນ້ອງໆ, ມາຮຽນພາສາມື ກໍເຊີນໄດ້, ຍິນດີຕ້ອນຮັບທຸກໆທ່ານ. ກຸໂສເອງກະຢາກຝາກນ້ອງໆທຸກໆຄົນ, ຄົນຫູໜວກ ບໍ່ວ່າຈະຢູ່ໃສກໍຕາມເນາະ ທົ່ວປະເທດລາວ, ຢາກຝາກໄວ້ກັບອ້ອມອົກອ້ອມໃຈຂອງທຸກໆຄົນ. ຖ້າສົມມຸດຜູ້ໃດທີ່ມີລູກຫຼານທີ່ເປັນຄົນຫູໜວກ ຕັ້ງແຕ່ 5 ປີຮອດ 40 ປີເລີຍ, ທ່ານສາມາດເອົາເຂົ້າມາຫາພວກເຮົາເພື່ອປຶກສາເຂົ້າຮຽນ ຫຼືວ່າເຂົ້າຝຶກວິຊາຊີບໄດ້ເຈົ້າ. ໂດຍກຸໂສກໍຢາກຂໍຝາກກັບທຸກໆຄົນໄວ້ໃນອ້ອມອົກອ້ອມໃຈເດີ້. ສູນມືແຫ່ງຄວາມຫວັງເຈົ້າ. ຂອບໃຈ. ປັດຈຸບັນທາງໂຮງຮຽນ ແລະ ສູນຝຶກວິຊາຊີບມືແຫ່ງຄວາມຫວັງ ແມ່ນຍັງເປີດຮັບຜູ້ພິການທາງຫູ ແລະ ປາກກຶກທົ່ວປະເທດ ໃຫ້ໄດ້ເຂົ້າມາສຶກສາຮ່ຳຮຽນ ແລະ ຝຶກວິຊາຊີບຢູ່ພາຍໃນສູນ. ຖ້າຫາກທ່ານໃດມີລູກຫຼານ ຫຼື ຍາດຕິພີ່ນ້ອງທີ່ພິການຄືດັ່ງກ່າວ, ແມ່ນສາມາດເຂົ້າມາພົວພັນປະສານງານ ຫຼື ປຶກສາຫາລືກັບທາງໂຮງຮຽນໄດ້. ສະຖານທີ່ຕັ້ງຢູ່ເຂດຫຼັກ 16 ເມືອງໄຊທານີ ແລະ ສູນຝຶກວິຊາຊີບ ແມ່ນຕັ້ງຢູ່ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ. 5 ຄາດໝາຍໃນສົກຮຽນທີ່ຜ່ານມາຢູ່ແຂວງຫຼວງພະບາງ ສາມາດບັນລຸແລ້ວ 11 ຄາດໝາຍ. ໃນສົກຮຽນ 2024 ຫາ 2025 ຄະນະພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ໄດ້ເອົາໃຈໃສ່ຈັດຕັ້ງປະຕິບັດບັນດາຍຸດທະສາດ, ວຽກງານຈຸດສຸມ ແລະ ກິດຈະກຳທີ່ໄດ້ກຳນົດໄວ້ໃນແຜນ, ໂດຍສະເພາະ 15 ຄາດໝາຍ ທີ່ສະພາປະຊາຊົນຂອງແຂວງຮັບຮອງ ມີ 11 ຄາດໝາຍທີ່ສາມາດບັນລຸ ແລະ ສີ່ຄາດໝາຍບໍ່ສາມາດບັນລຸ. ໂດຍລວມແລ້ວແມ່ນມີທ່າອ່ຽງດີຂຶ້ນສາມຄາດໝາຍ. ທ່ານ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ໃຫ້ຮູ້ວ່າ ຄາດໝາຍທີ່ບັນລຸປະກອບມີ ອັດຕາເຂົ້າຮຽນຂອງເດັກອາຍຸ 5 ປີ, ອັດຕານັກຮຽນເຂົ້າຮຽນໃໝ່ສຸດທິ ປ.1, ອັດຕາເຂົ້າຮຽນໃໝ່ລວມ ປ.5, ອັດຕາການເລື່ອນຂັ້ນຈົບຊັ້ນປະຖົມ, ອັດຕາການເລື່ອນຊັ້ນ ປ.5 ຂຶ້ນ ມ.1, ດັດຊະນີຄວາມສະເໝີພາບຍິງຊາຍ, ອັດຕາການເລື່ອນຊັ້ນ ປ.5 ຫາ ມ.1, ປະຊາກອນໜຸ່ມ ແລະ ຜູ້ປະລະການຮຽນ ໃຫ້ໄດ້ຮັບການບຳລຸງຜ່ານການສຶກສານອກໂຮງຮຽນ ແລະ ຝຶກອົບຮົມວິຊາຊີບ. ນັກຮຽນທີ່ຈົບມັດທະຍົມຕອນຕົ້ນ ໄດ້ເຂົ້າຮຽນຕໍ່ໃນສາຍອາຊີວະສຶກສາ ແລະ ຝຶກອົບຮົມວິຊາຊີບ. ຈຳນວນຄູສອນຊັ້ນການສຶກສາກ່ອນໄວຮຽນ, ຊັ້ນປະຖົມສຶກສາ ແລະ ມັດທະຍົມສຶກສາ ໄດ້ຮັບການບຳລຸງຍົກລະດັບ ເພື່ອພັດທະນາວິຊາຊີບຄູແບບຕໍ່ເນື່ອງ. ສົ່ງເສີມນັກຮຽນທີ່ຈົບຊັ້ນມັດທະຍົມຕອນປາຍ ໃຫ້ໄດ້ຮຽນຕໍ່ສາຍອາຊີວະ ແລະ ການສຶກສາຊັ້ນສູງຢູ່ຕ່າງປະເທດ ແລະ ການສົ່ງເສີມມວນຊົນທຸກເພດທຸກໄວ ເຂົ້າຮ່ວມການຫັດກາຍະບໍລິຫານ, ການອອກກຳລັງກາຍ ແລະ ຫຼິ້ນກິລາເພື່ອສຸຂະພາບ, ເຂົ້າຮ່ວມການສ້າງຂະບວນການເຄື່ອນໄຫວ, ຈັດກິດຈະກຳການແຂ່ງຂັນກິລາປະຈຳປີ, ກິລາວັນບຸນປະເພນີ ແລະ ກິລາວັນບຸນສຳຄັນຕ່າງໆຂອງແຂວງ ແລະ ຂອງຊາດ. ສ່ວນຄາດໝາຍທີ່ບໍ່ບັນລຸ ແລະ ມີລັກສະນະ ທົດຖອຍ ມີສີ່ຄາດໝາຍຄື ອັດຕາປະລະການຮຽນຂອງນັກຮຽນ ປ.1, ອັດຕາການປະລະການຮຽນຂອງຊັ້ນຮຽນປະຖົມ, ອັດຕາການປະລະການຮຽນໃໝ່ລວມ ມ.4 ແລະ ອັດຕາການປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນ. ທ່ານ ສຸລິເດດ ແກ້ວບົວລະເພັດ ໃຫ້ຮູ້ຕື່ມອີກວ່າ ໂອກາດສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 32 ປີນີ້, ຄະນະນຳພະແນກສຶກສາທິການ ແລະ ກິລາ ໄດ້ຊຸກຍູ້ໃຫ້ທຸກພາກສ່ວນໄດ້ມີສ່ວນຮ່ວມໃນການຈັດງານ. ປັດຈຸບັນພວມດຳເນີນການແຂ່ງຂັນກິລາບານເຕະ, ຟຸດຊໍ ແລະ ບານສົ່ງຍິງ ສຳລັບຄູອາຈານ, ໂດຍມີນັກກິລາຫຼາຍພາກສ່ວນເຂົ້າຮ່ວມ. ພ້ອມກັນນັ້ນ, ຈະໄດ້ມີການຈັດການປະກວດສິລະປະວັນນະຄະດີ ແລະ ສະເຫຼີມສະຫຼອງວັນຄູແຫ່ງຊາດ ຢູ່ທີ່ສະໂມສອນຂອງພະແນກໃນວັນທີ 6 ຕຸລາ 2025. ໃນໂອກາດວັນຄູແຫ່ງຊາດໃນປີນີ້, ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ໄດ້ອວຍພອນແດ່ການນຳພາກລັດ, ຜູ້ບໍລິຫານການສຶກສາກິລາແຕ່ລະຂັ້ນ, ລວມທັງພະນັກງານ, ຄູອາຈານ ແລະ ທຸກພາກສ່ວນ ຈົ່ງມີສຸຂະພາບແຂງແຮງ, ສືບຕໍ່ປະກອບສ່ວນພັດທະນາວຽກງານການສຶກສາ ແລະ ກິລາຂອງແຂວງຫຼວງພະບາງ ໃຫ້ກ້າວຂຶ້ນຢ່າງບໍ່ຢຸດ. ທ່ານ ມົນຕີ ສີອຸດົມ ຫົວໜ້າພະແນກຍຸຕິທຳແຂວງຊຽງຂວາງ ພ້ອມດ້ວຍທີມງານ ໄດ້ລົງຢ້ຽມຢາມຊຸກຍູ້ຊຸດຝຶກອົບຮົມກົດໝາຍ 45 ວັນ ທີ່ສະໂມສອນບ້ານຈອມສີ ກຸ່ມລ່ອງມັດເໜືອ ເມືອງຄຳ ພາຍໃຕ້ການຕ້ອນຮັບຂອງທ່ານ ຄຳແສງ ໄທລະທົມ ຄະນະປະຈຳພັກເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີຫົວໜ້າ, ຮອງຫົວໜ້າຫ້ອງການ, ຕະຫຼອດຮອດນັກວິທະຍາກອນ ແລະ ນັກສຳມະນາກອນກົດໝາຍ 45 ວັນເຂົ້າຮ່ວມ. ທ່ານ ບົວສອນ ວົງດານັນທະພັນ ຮອງຫົວໜ້າຫ້ອງການຍຸຕິທຳເມືອງ ໄດ້ລາຍງານການຈັດຕັ້ງປະຕິບັດຊຸດຝຶກອົບຮົມກົດໝາຍ 45 ວັນ ໃຫ້ຮູ້ວ່າ ການຈັດຕັ້ງປະຕິບັດການຮຽນການສອນຊຸດຝຶກອົບຮົມກົດໝາຍ 45 ວັນ ຊຸດທີ 4 ປະຈຳປີ 2025 ຂອງເມືອງຄຳ ແມ່ນດຳເນີນພາຍໃຕ້ຫຼັກສູດຂອງກະຊວງຍຸຕິທຳ ຕາມຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການອະນຸມັດເປີດຊຸດຝຶກອົບຮົມການຮຽນການສອນກົດໝາຍ 45 ວັນ ປະຈຳປີ 2025 ເຊິ່ງໄດ້ດຳເນີນການເປີດການຮຽນການສອນຢ່າງເປັນທາງການ ນັບແຕ່ວັນທີ 1 ກັນຍາ 2025 ເປັນຕົ້ນມາ, ຈົນມາຮອດປັດຈຸບັນ ມີຜູ້ເຂົ້າຝຶກທັງໝົດ 33 ຄົນ, ຍິງແປດຄົນ ທີ່ມາຈາກພາກສ່ວນກຸ່ມບ້ານຕ່າງໆ, ມີຄູອາຈານທີ່ມາຈາກບັນດາຫ້ອງການຕ່າງໆຂອງເມືອງ ແລະ ການນຳຂອງເມືອງ 26 ທ່ານ, ຍິງສາມທ່ານ, ເຊິ່ງການຮຽນການສອນດຳເນີນຢ່າງເປັນລະບົບຕໍ່ເນື່ອງ ແລະ ມີຄູອາຈານຂຶ້ນຫ້ອງສິດສອນຢ່າງເປັນປົກກະຕິໃນແຕ່ລະວັນ, ເປັນຕົ້ນແມ່ນ ໄດ້ຄົ້ນຄວ້າຮ່ຳຮຽນຫຼັກສູດຂອງການຮຽນການສອນ, ລວມມີທັງໝົດປະກອບມີ 34 ວິຊາ, 22.5 ໜ່ວຍກິດ, 360 ຊົ່ວໂມງ. ມາຮອດປັດຈຸບັນແມ່ນດຳເນີນການຮຽນການສອນສຳເລັດແລ້ວ 21 ວິຊາ, ເທົ່າກັບ 12.5 ໜ່ວຍກິດ ແລະ ເທົ່າກັບ 184 ຊົ່ວໂມງ, ກວມເອົາ 61.76 ສ່ວນຮ້ອຍຂອງຈຳນວນວິຊາທັງໝົດ. ພ້ອມກັນນີ້, ໃນແຕ່ລະວິຊາແມ່ນໄດ້ປະເມີນສອບເສັງເຫັນວ່າ ນັກສຳມະນາກອນທຸກຄົນແມ່ນມີຄະແນນດີເກີນກວ່າ 90 ສ່ວນຮ້ອຍໃນແຕ່ລະວິຊາ. ພ້ອມນັ້ນກໍໄດ້ຕີລາຄາດ້ານດີດ້ານອ່ອນຂໍ້ຫຍຸ້ງຍາກຕື່ມອີກ. ໃນໂອກາດດັ່ງກ່າວ, ທ່ານ ມົນຕີ ສີອຸດົມ ໄດ້ໂອ້ລົມ, ມີຄຳຄິດຄຳເຫັນ. ກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານການຝຶກອົບຮົມທີ່ຜ່ານມາ ແລະ ໄດ້ເນັ້ນໜັກບາງເນື້ອໃນກົດໝາຍທີ່ສຳຄັນ, ພ້ອມທັງຮຽກຮ້ອງມາຍັງນັກວິທະຍາກອນ ແລະ ນັກສຳມະນາກອນ ຈົ່ງພ້ອມກັນສືບຕໍ່ຍົກສູງຄວາມຮັບຜິດຊອບຕໍ່ບັ້ນຝຶກອົບຮົມ, ກວດກາຕິດຕາມຊຸກຍູ້, ແລກປ່ຽນບົດຮຽນ, ປະຕິບັດໂມງເວລາຂຶ້ນຫ້ອງລົງຫ້ອງ ຕາມລະບຽບການຂອງບັ້ນຝຶກອົບຮົມ, ສ້າງຄວາມສາມັກຄີເຊິ່ງກັນແລະກັນໃຫ້ເລິກເຊິ່ງ.